ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສະບາຍດີທຸກຄົນ ສະບາຍດີຍາມກາງຄືນນະ. ຕອນນີ້ເຮົາຊິໄປໄຕ່ຕ້າທຸກຄົນ ແລ້ວກະຊິໄປຫາຢາມເບັດເລີຍ ເພາະວ່າອັນຂອງຄົບຂອງກິນເຮົາກໍບໍ່ໄດ້ມີທຸກຄົນ. ຕອນແລກນີ້ເຮົາໄປຫາໃສ່ເບັດກໍຍັງບໍ່ໄດ້ເທື່ອ. ບ່າວສັນຍາວ່າຊິໄປຫາພັນປູພັນປາຢູ່ຫ້ວຍພຸ້ນແຫຼະທຸກຄົນ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້. ໄປ ກ່ອນອື່ນໄປຮັບຊົມນຳກັນເລີຍທຸກຄົນ. ພວກຈຸກີຂີ້ຄວາຍມັນຫາຍາກ ເພາະວ່າງົວຄວາຍບໍ່ໄດ້ຢູ່ແຖວນີ້. ມີແຕ່ວ່າຫາຈັບຂຽດໜ້ອຍ ແລ້ວກໍຊິລົງໄປຢາມເບັດ ລອງເບິ່ງ. ບັນຍາກາດຍາມຄ່ຳຄືນທຸກຄົນ ກໍມ່ວນຢູ່ໃດ໋. ຄິດວ່າຢາກໄປພູນຳເຂົາເຈົ້າຢູ່ ແຕ່ບ່າວສັນຍາທັນໄດ້ຕົກກະ ກໍເລີຍວ່າໄປບໍ່ໄດ້. ຊິພັນເອົາປາໜ້ອຍນີ້ແຫຼະທຸກຄົນ. ໂອ້ ຫັ້ນເດ ຮຽບຮ້ອຍ ນີ້ ພັນເອົາປາໜ້ອຍນີ້ແຫຼະ ພໍໄດ້ກິນເຂົ້າແລງ. ນີ້ ເອົາ ບໍ່ຖືກ ໃສ່ ໄດ້ຫຼາຍເຕີບແລ້ວທຸກຄົນ ບາດນີ້. ປາດໂທ້ ບ່າວສັນຍາພັນເອົາຢ່າງດຽວເລີຍ. ໂທ້ ຖືວ່າພໍແກງແລ້ວໄດ໋ນີ້. ໂອ້ ຫາພັນເອົາຢ່າງດຽວທຸກຄົນ ຫາພັນເອົາກວ່າໃສ່ເບັດອີກ. ກຸ້ງກະຫຼາຍທຸກຄົນເອີຍ. ຮຽບຮ້ອຍທຸກຄົນ ບ່າວສັນຍາມາແລ້ວ. ພັນເອົາເລີຍເດີທຸກຄົນນີ້. ເຮີ້ຍ ໄດ້ຕົ້ມສົມແລ້ວທຸກຄົນ ບາດນີ້. ຄັກເລີຍ ປາດໂທ້ ໃສ່ປາຄໍ່ໂຕດຽວນີ້ ພໍດີເຕັມ ເຕັມຖົງຢາງເລີຍທຸກຄົນເອີຍ. ຜົນງານໃນໜອງນີ້ຖືວ່າເຮົາໄດ້ຫຼາຍເຕີບທຸກຄົນເອີຍ. ໂອ້ ມີແຕ່ຜົນງານພັນເອົາໝົດເລີຍນະນີ້. ປາດໂທ້ ພໍດີໄປຕົ້ມສົມທຸກຄົນ ປາຄໍ່ໃຫຍ່ນີ້. ບ່າວສຳລອງກັບບ່າວຫຼົງບໍ່ຮູ້ວ່າໄດ້ຫຼືບໍ່ທຸກຄົນເອີຍ. ຊຸມເພິ່ນໄປນຳກັນສອງຄົນ ບ່າວສັນຍາໄປຄົນດຽວນະ. ນ້ຳໃສຢູ່ ແຕ່ມັນມີອັນນີ້ຕົກລົງທາງໜ້າ ເຮົາຫາບໍ່ເຫັນທຸກຄົນ ດຽວຫາປາບໍ່ເຫັນ. ມັນເປັນອັນຂີ້ຈະຫຼາດທຸກຄົນ. ບ່າວສັນຍາເຫັນປາສູດບັກໃຫຍ່ເລີຍ ບໍ່ຮູ້ວ່າຊິໄດ້ຫຼືບໍ່ທຸກຄົນເອີຍ. ປາດໂທ້ ເບິ່ງ ຮຽບຮ້ອຍທຸກຄົນ ຮຽບຮ້ອຍ. ປາດໂທ້ ໂຕບັກໃຫຍ່ເລີຍ. ຮຽບຮ້ອຍແລ້ວທຸກຄົນ ຮຽບຮ້ອຍແລ້ວໜຶ່ງໂຕ. ໂອ້ຍ ຄິດວ່າຊິບໍ່ໄດ້ທຸກຄົນເອີຍ. ປາດໂທ້ ບັກໃຫຍ່ເລີຍ. ພໍໄດ້ຕົ້ມສົມທຸກຄົນ. ຮຽບຮ້ອຍແລ້ວທຸກຄົນ. ໂອ້ ນີ້ ປາດໂທ້ ໂອ້ ໂຕນ້ອຍໂຕໃຫຍ່ ໄດ້ຫຼາຍເຕີບແລ້ວເດ້ທຸກຄົນເອີຍ. ຖ້ຳໂຕນີ້ມີປາເຕັ້ນເຂົານະ. ແຕ່ມັນເຄີນຈາກນ້ຳແລ້ວເດ້ທຸກຄົນ. ເອົາຜ້າຂຸດເລີຍ ມີແຕ່ໝາກຂີ້ຫີນ. ຊິແຫງລອງເບິ່ງທຸກຄົນ. ບໍ່ອອກທຸກຄົນເອີຍ. ປາຄໍ່ກາງເຕັ້ນເຂົາບັກໃຫຍ່ໜຶ່ງ. ໂອ້ ເສຍດາຍເດ້ ບໍ່ໄດ້ດອກ ມັນເລິກອີ່ຫຼີ. ບ່າວສັນຍາເຫັນປາຄໍ່ກາງເຕັ້ນເຂົາໂຕບັກໃຫຍ່ໜຶ່ງ ສ່ຳດຳຜາ. ມີແຕ່ວ່າຊິໄປຢາມເບັດເຮົາທາງໜ້າພຸ້ນແຫຼະ. ປານນີ້ຈຶ່ງຖືກທຸກຄົນເອີຍ. ໂອ້ ບຸນຕາ ບຸນຕາ ປາຄໍ່ກາງຖືກເບັດແລ້ວ. ນີ້ ອຶບ ໂອ້ ປານນີ້ຈຶ່ງໄດ້ຖືກທຸກຄົນ. ໃຫຍ່ກວ່ານີ້ເຕັ້ນເຂົາກິນນີ້ທຸກຄົນ ແຕ່ວ່າບ່າວສັນຍາເອົາບໍ່ໄດ້ນະ ກໍເລີຍວ່າປ່ອຍມັນ. ມາອີກແລ້ວທຸກຄົນເອີຍ. ປາຄໍກັງທຸກຄົນເອີຍ. ປາດໂທ້ ຮຽບຮ້ອຍທຸກຄົນ ຮຽບຮ້ອຍແລ້ວ. ມີແຕ່ວ່າຊິເລາະຂຶ້ນກ່ອນທຸກຄົນເອີຍ ຊິໄປຫາແກງປູແກງປາກ່ອນ. ທາງທີມງານກໍຊິຖ້າແລ້ວແຫຼະ. ບ່າວສັນຍາໄດ້ກໍຫຼາຍເຕີບເດ້ທຸກຄົນ. ໂອ້ ປາດໂທ້ ພໍດີຖົງຢາງໜຶ່ງ. ບໍ່ຈັກປາຄໍນ້ອຍ ປາຄໍໃຫຍ່ ປາກອກ ປາກັງ ມີໝົດ. ມີແຕ່ວ່າກິນເຂົ້າກິນນ້ຳ ເຮົາຈັ່ງຊິໄປຫາໃໝ່. ຮອດທັບແລ້ວທຸກຄົນ ບໍ່ຮູ້ວ່າຊຸມເພິ່ນໄດ້ພີສັງ. ໄດ້ຢູ່ບໍ່ປາຫະ? ໄດ້ຢູ່ກໍບໍ່ຫຼາຍ. ນີ້ຂ້ອຍໄດ້ປານີ້. ເອົ້າ ໄປເຮັດ ຈະເອົາໃນໃສອັນນີ້? ຂ້ອຍພັນເອົາໄດ໋. ປາຫຼາຍອີ່ຫຼີ ປາຄໍ ປາຂາວ ເຫັນບໍ່? ນີ້ກໍຫຼາຍເລີຍເນາະ. ຂ້ອຍກິນເຂົ້າແລ້ວ ຂ້ອຍຊິພາໄປພັນອີກ. ທາງໃດລະເຈົ້າໄປ? ພຸ້ນ ຫາເລາະແຖວນ້ຳຕື້ນພຸ້ນ ງົມເອົາກໍໄດ້ເດ້ສຳລອງ. ໂອ້ ໄປບ່າວສຳລອງ ເຮົາໄປເຮັດກິນ. ຊຸມເຈົ້າລະໄດ້ບໍ່? ໄດ້ ໄປ. ໂອ້ ອັນນີ້ມັນຖືກເບັດບໍ່ນີ້ຫະ? ບໍ່ ທຸກຄົນສະເອົາ ຊຸມເພິ່ນສະເອົາທຸກຄົນ. ໂອ້ ສະກາງຄືນເລີຍເດ້ທຸກຄົນ. ຊິເຮັດໄປໄດ້ນີ້ຫະ? ວ່າຊິແກງ. ເອົານ້ຳໃນໃສໆ ອັນນີ້ຫະ? ນີ້ນ້ຳໃນກະຕຸກນີ້ ອັນນີ້ຂ້ອຍລ້າງມາແລ້ວ. ອໍ ຫຼັງຈາກເອົາມາຮອດທັບ ບ່ອນຢູ່ບ່າວລຸງກັບບ່າວສຳລອງກໍເຮັດກິນທຸກຄົນເອີຍ. ປາດໂທ້ ພວກບວກໆເລີຍ. ເບິ່ງຊິຊິມລອງເບິ່ງ. ສົມຢູ່ບໍ່ບ່າວລຸງອັນນີ້ຫະ? ໂອ້ ງາມ. ຄັກໆໆ ທຸກຄົນ ຄິດວ່າຊິບໍ່ໄດ້ຂອງກິນລະໃດ໋. ບ່າວສັນຍາອັນໄປຢາມເບັດ ກໍເລີຍວ່າພັນເອົາທຸກຄົນເອີຍ. ປາຍັງຫຼາຍຢູ່ໃດ໋ແຖວຫ້ວຍຫະ ພັນເອົາພໍໄດ້ມາແກງ. ເອົາ ຄັກອີ່ຫຼີບ່າວລຸງເອີຍ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ໄປຫາໄຕ່ຕາຕໍ່ທຸກຄົນ ກໍຄືໄປຫາແທງປາ ແລ້ວກໍໄປຫາເບິ່ງເບັດເບິ່ງມອງວ່າມັນຊິຖືກຫຼືບໍ່ນະ. ເອົາໆ ປົງໆໆ ພໍດີແລ້ວ ພໍດີແລ້ວ. ມາເດີ ຈວຍຢາເອີຍ ເຈົ້າດິນເຈົ້າດອນ ເຈົ້າໂຄກເຈົ້າເຂົາ ມາກິນເຂົ້ານຳລູກນຳຫຼານເດີ ລູກຫຼານ ຂໍພັກຂໍອາໄສໃນນີ້. ມື້ນີ້ກໍຂໍໃຫ້ຢູ່ດີມີແຮງ ໄດ້ຫາຄົບຫາກິນກໍຂໍໃຫ້ດອກໃຫ້ໄດ້ໄດ້. ມາ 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 ມາກິນເຂົ້ານຳກັນບາດນີ້. ນີ້ທຸກຄົນ ອາຫານແລງຂອງເຮົາ ພໍດີເກືອບເຕັມໝໍ້ນະ ບ່າວລຸງແກງທຸກຄົນ. ນີ້ ມາ ມາ FC ມາກິນເຂົ້ານຳກັນ. ປາດໂທ້ ປາກົດນີ້ກໍແມ່ໄຂ່ເລີຍທຸກຄົນນີ້. ໂອ້ ອັນນີ້ເຂົາເອີ້ນວ່າຂີ້ດິນຊາຍມັນ. ເບິ່ງ ຈັກຄຳກ່ອນ ຂີ້ດິນຊາຍທຸກຄົນເຂົາວ່າ. ຄັກອີ່ຫຼີທຸກຄົນ. ມື້ນີ້ກັບບ່າວສັນຍາມາສາມຄົນທຸກຄົນ ກໍຄືບ່າວສຳລອງ ແລ້ວກໍບ່າວລຸງ ທັງທີມງານ ທັງບ່າວຮຽງ ເພິ່ນກະຂຶ້ນພູຂຶ້ນຜາທຸກຄົນ ເຂົາເຈົ້າຊວນຢູ່ ແຕ່ບ່າວສັນຍາທັນໄດ້ຕົກກ້າ ກໍເລີຍວ່າໄປບໍ່ໄດ້. ໂອ້ ຄັກໆໆ ທຸກຄົນ ມາ FC ມາກິນນຳກັນບາດນີ້. ເບິ່ງໂຕນີ້ ໂຕນີ້ເດັກນ້ອຍກິນບໍ່ໄດ້ເດີ ໂຕນີ້ໄດ໋. ຄັກເລີຍເນາະ. ຄັກ ແຊບ. ເຮົາມັກແຕ່ມັນສົມນັ້ນແຫຼະ. ປາກົດນີ້ບໍ່ໂຕເຮັດບໍ່ໄດ້ ເອົາປາກົດນະ ສະເອົາ ສະເລີຍ ສະເລີຍ. ນ້ຳບໍ່ເລິກບໍ່? ນ້ຳພຽງຫົວເຂົ່າ. ປາບໍ່? ບໍ່ ຂ້ອຍທື່ນເອົາໄດ໋. ງຸ້ມແນວໃດກໍບໍ່ໄດ້ຫົວ. ບົກເຊີຍ ບົກ ກໍບໍ່ໄດ້ບົກດອກ ພໍດີເຫັນໂຕປາແລ້ວກໍງຸ້ມມາເລີຍ. ບໍ່ລົງທັນໃດຈັບເລີຍ. ຈັ່ງຫາເຫັດເຜາະກໍຫາບໍ່ໄດ້ເນາະ ມັນແຫ້ງແຮງ. ແມ່ນ ຝົນບໍ່ຕົກ. ເມຍວ່າຈະກິນແກງໝາກໄມ້ ກໍຄືຊິບໍ່ໄດ້ລະ. ບໍ່ອອກ. ຄັນບໍ່ຕົກມັນບໍ່ອອກ. ປານິນຫຼາຍໃດ໋. ມີບໍ່? ໂລໜຶ່ງໂຕສອງ. ເຮົາກໍບໍ່ເຫັນປານິນ ເຫັນແຕ່ພວກປາຂາວໄປນຳແມ່. ຢູ່ທາງພຸ້ນ. ອ້າວ ເຮົາໄດ້ສອງໂຕ ບໍ່ເຫັນບໍ່? ອີ່ຫຼີບໍ່? ຊຸຂ້ອຍບໍ່ໄດ້ເບິ່ງ. ອີ່ມແລ້ວທຸກຄົນເອີຍ. ປາດໂຕ ເມນູບ່າວລຸງຄັກອີ່ຫຼີລໍ ອັນເພິ່ນແກງປາພໍດີເກືອບເຕັມໝໍ້ນ້ອຍ ບ່າວສັນຍາກິນພໍດີເກືອບໝົດທຸກຄົນ. ມີແຕ່ວ່າຊິໄປຫາອັນໄຕ່ຕາຕໍ່ທຸກຄົນເອີຍ ພຸ້ນແຫຼະ. ຮົາຊິລົງຫ້ວຍລົງຮ່ອງພຸ້ນແຫຼະ ລົງໄປຫາປູປານາໜາມ ພໍອັນໄດ້ເມືອເຮືອນເມືອຊານ ຢ້ານວ່າເພິ່ນໃຫ້ກໍມີທຸກຄົນ. ໄປທຸກຄົນ ບາດນີ້ໄດ້ເວລາແລ້ວນະ. ຫຼັງຈາກພັກຜ່ອນແລ້ວກໍຊິໄປຫາຢາມເບັດຄືເກົ່າ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້. ຕອນນີ້ກໍລົງມາຮອດຫ້ວຍແລ້ວທຸກຄົນເອີຍ ໄປນຳກັນໝົດສາມຄົນເລີຍໄດ໋ ບ່າວສຳລອງ ແລ້ວກໍບ່າວລຸງ. ບໍ່ຮູ້ວ່າຊິເຫັນປູປາຫຼືບໍ່. ນີ້ໜອງນີ້ ເຮົາເວົ້າຫັ້ນເຮີ້ຍ ນີ້ໜອງນີ້ ຍັງລູກໄມ້ບໍ່ນະ? ສັບລົງມາດູ. ໂອ້ ໃຫຍ່ປານນັ້ນແທ້ບໍ່ນະ? ປາດໂທ້. ປ້າ ໄດ້ສີ່ຫ້າຍອດ ແລ້ວກໍພໍແກງແລ້ວນີ້. ມາດູ. ປາດໂທ້ ລູກໄມ້ໄຫຼທຸກຄົນເອີຍ ໝົດໃຫຍ່ເລີຍ. ປາດຸກທຸກຄົນ. ຮຽບຮ້ອຍ ຮຽບຮ້ອຍເລີຍ. ນີ້ ເອົາ ບ່າວລຸງ ເອົາ ໄດ້ແລ້ວໂຕໜຶ່ງ. ເອົາ ປາດໂທ້ ປາຖືກເບັດ. ແນມ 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 ປາມາໄປແລ້ວ. ປາເບັດໄປ. ປາເບັດໄປ. ນີ້ເດ້ ຫັ້ນເດ້ ໄປເອົາ ໄປເອົາລຸງ ຢ່າໃຫ້ມັນຫຼຸດເດີ. ຫຼັງນີ້ທາງບ່າວສັນຍາເພິ່ນໃສ່ ເຫັນບໍ່? ປາຖອນເບັດໄປເນາະ ທາງບ່າວລຸງເພິ່ນລົງໄປເບິ່ງຢູ່. ປາຫຍັງລະ? ຮະ? ປາຫຼຸດ. ຫຼຸດ. ແມ່ນ. ຮະ? ຮຽບຮ້ອຍແລ້ວກະຈັກອັນນີ້ ເບິ່ງ ຈະມາຈົມຄັກແທ້. ນັ້ນແລ້ວຫວາ ເຮີ້ຍ ມັນຫຼຸດ ຮຽບຮ້ອຍແລ້ວນີ້. ເອົາ ສຳລອງ ເອົາ ບໍ່ຮູ້ວ່າມັນຢູ່ໝ່ອງໃດ ຊິພັດເລີຍໂລດແລ້ວເນາະ. ເລີຍ ເລີຍ. ຮຽບຮ້ອຍ ຮຽບຮ້ອຍແລ້ວ. ເອົາ ໂຕບັກໃຫຍ່ເລີຍ 5,000 ປາ. ລົມກະມາທຸກຄົນ ຊິຂຶ້ນກ່ອນບັດນີ້ ຢ້ານລົມຢ້ານຝົນມາທຸກຄົນເອີຍ. ຂຶ້ນໄປຫາລົດກ່ອນບັດນີ້. ໄດ້ຫຼາຍເຕີບບໍ່? ໃສ ປາດໂທ້ ໄດ້ຫຼາຍເຕີບ ໝານຢູ່ເດ້ເນາະ. ໝານຢູ່ ໝານຢູ່ ມາຈັບປາດຸກປາຄໍ່ທຸກຄົນເອີຍ. ຮອບສອງເດ້ນີ້ ຮອບສອງ. ກິນເຂົ້າກິນນ້ຳແລ້ວກໍໄປຮອບສອງທຸກຄົນ ກໍຖືວ່າໄດ້ຫຼາຍເຕີບນະ. ພໍດີໄດ້ສອງຖົງເລີຍທຸກຄົນ. ອັນນີ້ບ່າວສັນຍາໄປຫາຄົນດຽວ ກໍຕອນຫົວຄ່ຳ ແລະ ຫຼັງຈາກກິນເຂົ້າກິນນ້ຳແລ້ວ ກໍພໍດີໄດ້ອີກຖົງນີ້ທຸກຄົນ. ພໍດີເປັນສອງຖົງ ໝານຢູ່ເດ້ທຸກຄົນເອີຍ. ບາດນີ້ ຫຼັງຈາກມາຮອດຖ້ຳ ເຮົາກໍໄດ້ດັງໄຟທຸກຄົນ ແລ້ວກໍຊິພັກຜ່ອນກ່ອນນະ ຊິນອນໃນນີ້ແຫຼະທຸກຄົນ. ຄັນວ່າຝົນຕົກກໍຊິໄປຫາສົ້ນຕົ້ນໝອກຕົ້ນໄມ້ ບາງທີກໍຊິໄປຫາສົ້ນຖຽງນາເຂົາເຈົ້າຢູ່ນອກພຸ້ນແຫຼະທຸກຄົນ. ຄັນວ່າຝົນບໍ່ຕົກກໍຊິນອນໃນນີ້ຮອດຕອນເຊົ້າ. ໄປທຸກຄົນ ຖ້າລຸ້ນນຳກັນຕອນເຊົ້າວ່າຊິໝານຫຼືບໍ່ໝານ. ບ່າວສັນຍາຊິໄດ້ພັກຜ່ອນກ່ອນບາດນີ້. ເອົາແລ້ວທຸກຄົນເອີຍ ບາດນີ້ ທຳມາລັອກປອກແປກ ປອກແປກ ປອກແປກລົງມາແລ້ວ. ຝົນຕົກແຫຼະ. ເກັບເຄື່ອງ ເກັບເຄື່ອງ ສ່ຽວ ບໍ່ໄດ້ເດ້ ຝົນຕົກມາແລ້ວ. ເກັບເຄື່ອງໜີກ່ອນທຸກຄົນເອີຍ ຈາກນີ້ຝົນຕົກລົງມາເລື້ອຍໆ ແລ້ວບໍ່ໄດ້ ບໍ່ໄດ້. ໂທ້ ໜີກ່ອນທຸກຄົນ ບາດນີ້ບໍ່ໄດ້ລະ ມັນຕົກລົງມາແຮງນີ້ ເຮົາມັນຊິຫຍຸ້ງຍາກໄດ໋. ບໍ່ຮູ້ວ່າທາງໃດເຂົ້າມາບາດນີ້. ຝົນແຮງທຸກຄົນເອີຍ ແຮງຂຶ້ນກວ່າເກົ່າພຸ້ນ. ຊິໄປຫາສົ້ນຖຽງເຂົາເຈົ້າກ່ອນ. ມາຫຼົບຝົນຢູ່ຖຽງແມ່ເຖົ້າທຸກຄົນ. ກະຄືຖຽງລາວນີ້ກະບໍ່ໄດ້ໄກກັບບ່ອນເຮົາຢູ່ ກະຄືບໍ່ໄດ້ໄກກັບຫ້ວຍນະທຸກຄົນ. ກະເລີຍວ່າແລ່ນມາຫຼົບຝົນ ຫຼືວ່າມາສົ້ນຝົນໃນຖຽງລາວ. ໂອ້ຍ ມີແຮງທຸກຄົນ. ພຸ້ນແຫຼະ ຕອນເຊົ້າພຸ້ນແຫຼະ ຈັ່ງຊິໄປຢາມເບັດ. ຄັນວ່າຝົນຕົກແຮງກະຊິໄດ້ຖິ້ມເລີຍເບັດທຸກຄົນເອີຍ. ແຈ້ງແລ້ວທຸກຄົນ ມາຮອດຫ້ວຍແລ້ວ ຊິລົງໄປຢາມເບັດ ແບ່ງກັນ ແບ່ງກັນຢາມກະວ່າແມ່ນ. ເຮົາຊິໄປຢາມທາງເຮົາໃສ່ພຸ້ນແຫຼະທຸກຄົນ. ທາງນີ້ໃຫ້ບ່າວລຸງກັບບ່າວສຳລອງລົງໄປຢາມ. ບໍ່ຮູ້ວ່າປາຊິກິນເບັດຫຼືບໍ່ ມີແຕ່ວ່າຊິກູ້ເບັດແລ້ວກະເມືອ. ບາງທີກະຊິສະປູສະປາເລີຍກັບທີມງານ. ໂອ້ ໂດນອີກແລ້ວທຸກຄົນ ກອງນ້ອຍໆໆໆ ບໍ່ຮູ້ວ່າປາອີ່ຫຍັງ. ອໍ ໜ້າຈະບໍ່ໃຫຍ່ດອກ ເປັນແນວນີ້. ເມື່ອຄືນນີ້ກະໂຫຼດບໍ່ໄດ້ ກະຊິປາໂຕເກົ່າຫັ້ນແຫຼະ. ໂອ້ ປາດໂທ້ ຄິດວ່າໂຕນ້ອຍ ບັກໃຫຍ່ເລີຍທຸກຄົນເອີຍ. ປາດໂທ້ ໃຫຍ່ເລີຍ. ເອົາບໍ່ລຸງ ເອົາ. ມັນແມ່ນປາດຸກເລີຍ. ປະມານລະບາດນີ້ ວ່າຢາກໄດ້ລູກໄມ້ໄປປູກແດ່ທຸກຄົນ. ຈັກຊິຫາເອົາເກາະແບບໃດ. ບ່າວສັນຍາຊິເອົາລຳໂຕນີ້ທຸກຄົນ ກະຄືລູກໄມ້ປີກາຍນີ້ ເຂົາເອີ້ນວ່ານາງມັນນະ. ຊິເອົາໄປເພາະພັນ ຫຼືວ່າຊິເອົາເມືອປູກຢູ່ບ້ານ. ເບິ່ງ ລູກໄມ້ມັນເລີ່ມອອກແລ້ວນີ້ ນີ້ກະແມ່ນນີ້. ຊິເອົາມາປູກລອງເບິ່ງ ບໍ່ຮູ້ວ່າຊິເປັນຫຼືບໍ່. ບ່າວສຳລອງເຮັດແລ້ວບາດນີ້ ບ່າວສັນຍາຊິເອົາເມືອປູກທຸກຄົນ ບໍ່ຮູ້ວ່າຊິເປັນຫຼືບໍ່. ມື້ນີ້ອອກກຳລັງກາຍແຕ່ເຊົ້າເດ້ ມື້ນີ້ໄດ໋. ມາເຍືອງເຫັນເມື່ອຄືນນີ້ກະພາກັນສະເລີຍ. ເມື່ອຍແລ້ວທຸກຄົນ ໃຫ້ບ່າວສຳລອງຊ່ອຍກ່ອນ. ປາດໂທ້ ໂອ້ ລູກໄມ້ ບັກໃຫຍ່ເລີຍທຸກຄົນນະ. ບໍ່ໄດ້ພັນ ເອົາໂຕນີ້ໄປປູກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14. ເອົາ ຊິບົກແລ້ວ ຢ່າພາໄປຕອງມັນເດີ. ຊິບົກແລ້ວບາດນີ້. ເອີ ບາດນີ້ກະຊິງຸ້ມແລ້ວບາດ. ມາ ລະວັງມັນປັກເດີ. ໄປຈັບມາ. ເຫັນບໍ່? ໂອ້ ຫ່ານເນາະ ເຈົ້າຈັບປາດຸກເນາະ. ບໍ່ຕົກ. ໂອ້ ມັນໂລດແລ້ວ ສ່ຳນີ້ສ່ຳປາດຸກ. ເອີ ບໍ່ລົງ ເພາະວ່າໂຕພູມັນກະໄດ້. ກະຫາໄດ້ປາດຸກຄູ່ດຽວ. ເອົ້າ. ໂອ້ ລັບຈຸກໂດຍບໍ່ລົງ. ກ່ອນບໍ່ທັນສະປາເສື່ອມພູລະດາດຢູ່ ມາສະແລ້ວບໍ່ເຫັນປາເສື່ອມ. ໂອ້ ເມື່ອຍເດ້. ເອົາ ຊິເອົາຫ້ອຍກັບກີ້ນີ້ ເອົາ ເອົາໄປໃຫ້ເມຍມຶງ. ຂອງອັນເອົາເຕົາກາຍໃຫ້ກູດີໆ. ຫຼັງຈາກງົມແລ້ວກະແປງນ້ຳກັບທຸກຄົນເອີຍ ຢ້ານປາທີ່ເຮົາບໍ່ທັນເຫັນຫັ້ນ ຢ້ານມັນຕາຍນະ ກະເລີຍວ່າແປງນ້ຳກັບ. ສະປາແລ້ວ ແລ້ວກະຊິກັບທຸກຄົນ. ໄດ້ປາດຸກຄູ່ໜຶ່ງກັບປານ້ອຍ ທີ່ເຫຼືອບໍ່ໄດ້. ຕອນບໍ່ທັນສະຫັ້ນ ປາເສື່ອມພູລະດາດຢູ່ ບັດສະແລ້ວບໍ່ເຫັນປາ ຈະໄປໃສໝົດ. ບ່າວສັນຍາກະເອົາລູກໄມ້ມາປູກທຸກຄົນ ນີ້ ບໍ່ຮູ້ວ່າຊິເປັນຫຼືບໍ່. ເອົານາງມັນ ນາງປີກາຍນີ້ ເອົາມາປູກ. ອັນນີ້ລູກໄມ້ໃໝ່ເດ້ນີ້ ບໍ່ແມ່ນລູກໄມ້ຕາຍເດ້ນີ້ ມັນກະຫາເກີດ. ອັນນີ້ບໍ່ປາເຮົາສະໄດ້ຫະ? ແມ່ນ. ໂອ້ ໄດ້ບໍ່ຫຼາຍ ໄດ້ປາດຸກຄູ່ດຽວ. ປາດຸກກະດຳໆເນາະ. ແມ່ນ. ດຳຈົນສ່ຳກັບຖົງຢາງ. ມັນເປັນປາໃບຕອງ ປາ ເປັນປາໃບຕອງເນາະ. ເອົາ ເກັບ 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 ສຳລອງ ເຜົາເກັບເຜົາເມືອ. ອັນນີ້ຈະເປັນໝາກໄຂ່ເນົ່າທຸກຄົນ ຢາດີເບົາຫວານ ເບົາຫວານ ຄວາມດັນ ຕານຊົງ ຢູ່ນຳກັນໝົດ. ແຕ່ຕ້ອງກິນປະຈຳໃດ໋ ກິນໝໍ້ໜຶ່ງໃຫ້ມັນຫາຍເລີຍ ມັນກະບໍ່ຫາຍໃດ໋. ໄປໄດ້ກະກຽມແລ້ວລະບໍ່? ກະກຽມແລ້ວລະກະໄປ ເດີນທາງທຸກຄົນບາດນີ້. ແຕ່ວ່າທາງເມືອນີ້ມືດແຮງເນາະ. ຄືຝົນຊິຕົກ. ມາຢາມເບັດກະໄດ້ປາໂຕດຽວທຸກຄົນ ສະເອົາ ໄດ້ຫຼາຍເຕີບນະ ຈັ່ງໃດໄດ້ພໍກິນ. ມີແຕ່ວ່າຊິກັບບ້ານກ່ອນບາດນີ້ ກັບບ້ານກັບຊ່ອງກ່ອນ. ຫຼັງຈາກມາແຕ່ໂຄກກໍບໍ່ມີຂອງກິນທຸກຄົນເອີຍ ໄດ້ປູປາກໍສອງສາມໂຕ ເມຍຕຳໝາກຫຸ່ງພາກິນອີກ. ປອດໂຕ້ ມື້ນີ້ຊິຮ້ອນທ້ອງອີກແລ້ວ. ນັ້ນ ມື້ນີ້ຄືເຂັ້ມແທ້ມື້ນີ້. ພໍດີບໍ່ເຈົ້າວ່າ? ເຂັ້ມ. ເຈົ້າຄືມັກກິນຕຳໝາກຫຸ່ງເຮີ້ຍ? ມັນແຊບ. ມັນແຊບ. ທາງຫຼາຍເຂົາບໍ່ມັກກິນເດ້ຜູ້ຍິງທຸກຄົນເດ້. ຮະ ຝົນບໍ່ຕົກຫາ ນະ ຝົນຕົກແລ້ວທຸກຄົນ. ແນວນີ້ແມ່ ຕົກແລ້ວບາດນີ້. ໂອ້ ບ່າວສັນຍາລໍວັນນີ້ມານານແລ້ວ. ມາ ມາທຸກຄົນ ມາກິນນຳກັນບາດນີ້. ບ່າວສັນຍາຊິກິນເຂົ້າກິນນ້ຳກ່ອນທຸກຄົນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ. ສຳລັບ EP ນີ້ຊິໄດ້ໂຈະຄລິບພຽງເທົ່ານີ້. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.